ໜ້າຕາເປັນຈັ່ງໃດເຮັດລະຄອນນີ້? ມາເດີ ມາເດີ ນີ້ເດ້. ໂອ້ ເປັນແບບນີ້ບໍ? ແມ່ນ ຝົນກຳລັງຢຸດຕົກເນາະ. ຄວາມເຫັນຄັ້ງແລກຄືກັນ. ບ້ານທຸກຄົນມີບໍ່ເດ້? ນີ້ເຫັດລະຄອນ ເຮົາຊິເກັບໄວ້ ເອົາໄວ້ຊ່ອງຟຣີດເນາະ ເອົາໄວ້ດົນໆ ເອົາໄວ້ກິນໃນໄລຍະຍາວຫັ້ນນະ. ຈະເກັບເອົາໄປແຊ່ແຂງໄວ້ ແຕ່ວ່າເຮົາຈະເກັບເປັນຈຳນວນຫຼາຍ ເຮົາຈະບໍ່ໄດ້ກິນພຽງຄັ້ງໜຶ່ງຄັ້ງດຽວ ເຮົາຈະ ອັນນັ້ນປານໃດເບິ່ງ ນີ້ ນີ້ ປະມານນີ້ເດີທຸກຄົນ. ບ້ານທຸກຄົນເອີ້ນອີ່ຫຍັງເນາະ ຄອມເມັນມາແດ່ເນາະ. ບ້ານນ້ອງປານເອີ້ນເຫັດລະຄອນເດີ. ກາບສະບາຍດີທຸກຄົນເນາະ ສະບາຍດີ. ຫ່າງຫາຍກັນໄປດົນເຕີບເນາະ ທີ່ວ່ານ້ອງປານບໍ່ໄດ້ລົງຄລິບນະ ເພາະວ່າຊ່ວງນີ້ຝົນຕົກເນາະ ກໍເລີຍບໍ່ໄດ້ໄປໃສ. ອີກຢ່າງກະຄວາມແລ້ວແຕ່ດຳໄຮ່ດຳນາເນາະ ກໍເລີຍມາພັກຜ່ອນແດ່. ມື້ນີ້ຊິພາທຸກຄົນມາເບິ່ງເນາະ ຂອງແປກ ມາເອົາຂອງແປກເນາະ ນັ້ນກໍຄືເຫັດລະກອນເນາະ ເຫັດລະຄອນທີ່ວ່າຢູ່ຕາມອີ່ຫຍັງເກາະ ເຂົາເອີ້ນຂີ້ຫີນນະ ຂີ້ຫີນ ຂີ້ດິນຊາຍ ຊິວ່າດິນຊາຍກໍບໍ່ແມ່ນເນາະ ຂີ້ຫີນ ຫີນ ພະລານຫີນນັ້ນນະ. ດຽວຊິພາທຸກຄົນໄປເບິ່ງເນາະ. ນີ້ຊິພາມາເບິ່ງເນາະ ມາມື້ນີ້ກະກັບຫຼານເນາະ ຫຼືວ່ານ້ອງຈິມมี่ ແລ້ວກະກັບນາງເອກ ນາງເອກຂອງຊ່ອງເນາະ ມາເບິ່ງ. ເກັບຫຍັງນີ້? ເກັບເຫັດລະຄອນ. ໂອ້ ໜ້າຕາເປັນຈັ່ງໃດເຫັດລະຄອນ? ມາເດີ ມາເດີ ນີ້ເດ້. ໂອ້ ເປັນແບບນີ້ບໍ? ແມ່ນ ຝົນກຳລັງຢຸດຕົກເນາະ. ຄວາມເຫັນຄັ້ງແລກຄືກັນ. ບ້ານທຸກຄົນມີບໍ່ເດ້? ນີ້ເຫັດລະຄອນ ເຮົາຊິເກັບໄວ້ ເອົາໄວ້ຊ່ອງຟຣີດເນາະ ເອົາໄວ້ດົນໆ ເອົາໄວ້ກິນໃນໄລຍະຍາວຫັ້ນນະ. ຈະເກັບເອົາໄປແຊ່ແຂງໄວ້ ແຕ່ວ່າເຮົາຈະເກັບເປັນຈຳນວນຫຼາຍ ເຮົາຈະບໍ່ໄດ້ກິນພຽງຄັ້ງໜຶ່ງຄັ້ງດຽວ ເຮົາຈະເກັບໄວ້ປຸງແຕ່ງອາຫານໃນໄລຍະຍາວເລີຍເນາະ. ແລ້ວເຂົາເຈົ້າກິນແນວໃດ? ວິທີປຸງແຕ່ງ ແລະກະວັດຖຸດິບອີ່ຫຍັງທຸກຢ່າງ ເຄື່ອງປຸງອີ່ຫຍັງທຸກຢ່າງກະເຮັດຄ້າຍໆຄືກັນກັບລາບເທົາ ຫຼືວ່າລາບໝາກຈອງເນາະ. ທ່ານໃດທີ່ວ່າເຄີຍກິນລາບເທົາ ລາບໝາກຈອງ ວັດຖຸດິບ ແລະ ເຄື່ອງປຸງທຸກສິ່ງທຸກຢ່າງແມ່ນຄ້າຍຄືກັນເລີຍເນາະ. ອໍ ແລະກະໃຜຢາກເຫັນໜ້າຕາຂອງເມນູນັ້ນກະຝາກເບິ່ງໃນຄລິບຕໍ່ໄປກໍໄດ້ເນາະ ເພາະວ່າຖ້າເຮົາຫາແລ້ວ ເຮົາກໍຊິເຮັດຄລິບປຸງແຕ່ງອາຫານໃຫ້ເບິ່ງອີກເນາະ ວ່າໜ້າຕາມັນເປັນແບບໃດເນາະ. ດຽວໄປເບິ່ງໃນຊ່ອງຂອງສາວນິດພາຊົມເນາະ. ໂດຍ ຝາກຕິດຕາມແດ່ເດີ ຝາກຕິດຕາມສາວນິດພາຊົມແດ່ເດີ. ດຽວຊິຫາເລາະເກັບເນາະ ມັນອອກແບບນີ້ເນາະ. ແມ່ນ ອັນນີ້ເຮົາກໍເອົາເມືອລ້າງອີກເດ້ນີ້ ເອົາເມືອລ້າງສີ່ຫ້ານ້ຳພຸ້ນແຫຼະ ຈັ່ງຊິສະອາດ. ໂອ້ ເປັນແຜ່ນຈັ່ງຊີ້ເນາະ. ແມ່ນ ເບິ່ງຈັ່ງໜຶ່ງກໍຄືຂີ້ຫີນນີ້ ແຕ່ວ່າມັນກໍບໍ່ໄດ້ເປັນຕາຂີ້ດຽດເດ້ທຸກຄົນ. ມັນສະອາດຢູ່ ມັນສະອາດເນາະ ເພາະວ່າເຮົາຍັງເອົາໄປລ້າງຫຼາຍນ້ຳ ເທິງແຊ່ນ້ຳເກືອອີ່ຫຍັງນີ້ເນາະ ແຊ່ນ້ຳເກືອອີກ. ນີ້ອອກຕາມນີ້ ຕາມແບບຂີ້ຫີນຈັ່ງຊີ້ນະ ປານກໍບໍ່ເຄີຍເອີ້ນວ່າຫີນອີ່ຫຍັງອັນນີ້ນີ້. ນີ້ອອກຕາມນີ້ ເບິ່ງຈັ່ງໜຶ່ງກະຄືແບບວ່າບໍ່ເປັນຕາກິນເນາະ ແຕ່ວ່າເຮົາໄປລ້າງນີ້ສະອາດກວ່ານີ້ເດີທຸກຄົນ. ເພາະວ່າເຮົາຊິໄດ້ຂ້າເຊື້ອຂ້າຫຍັງເນາະ ເຮົາຊິໄດ້ລວກຕື່ມ ອອກເປັນເດີ່ນແບບນີ້ເນາະ. ໂອ້ ດີເດ້ທີ່ເຫັນວ່າເປັນຈຸດເປັນຈຸດນ້ອຍໆ ອັນແມ່ນເລີຍເດ້ທຸກຄົນ ໂຕດຳໆ. ຕອນນີ້ກະເອື້ອຍກັບຫຼານເນາະ ພາກັນເລາະເກັບ ອອກຕາມຂີ້ຫີນແບບນີ້ເລີຍ. ເຫັດອັນນີ້ຈະອອກຍາມເດືອນກໍລະກົດ ຫຼືເດືອນສິງຫາເນາະ. ຖ້າຍາມແລ້ງບໍ່ມີເນາະ? ບໍ່ ບໍ່ມີ. ຍາມແລ້ງບໍ່ຄ່ອຍມີ. ຍາມຝົນ ຍາມຝົນກໍເປັນໃນຊ່ວງເດືອນກໍລະກົດ ເດືອນສິງຫາ ຖ້າເລີຍນັ້ນກໍບໍ່ມີອີກ. ໂອ້ ອອກໃນຊ່ວງຝົນລິນ. ແມ່ນເນາະ ຖ້າວ່າແດດອອກເພິ່ນກໍບໍ່ມີອີກໄດ໋ ເພາະວ່າມັນຖືກແດດແລ້ວມັນຍຸບນະ ຖ້າວ່າຝົນຕົກອີກມັນກໍຟື້ນຂຶ້ນອີກນະ ຄ້າຍຄືໝາກຈອງຫັ້ນແຫຼະທຸກຄົນ. ຈັ່ງຊີ້ ໂຕນີ້ເປັນໃບໄມ້ ໂຕນີ້ເກັບກ່ອນ. ຊາມຊິລ້າງຫຼອນນີ້ບໍ່ແມ່ນຂອງງ່າຍເດ້ນີ້ ປວດຫຼັງຍ້ອນ. ໂອ້ຍ ໂທລະສັບຕົກ. ຄັນຊິຮຸບເອົາເລີຍບາດດຽວກະຂີ້ຫີນເນາະ ດິນຊາຍອີກ. ຄ່ອຍເກັບຈັ່ງຊີ້ແຫຼະ. ເຮັດໄວ້ແຊ່ໄວ້ຍາມແລ້ງ ພໍໄດ້ກິນເນາະ. ນີ້ ປ້າ ໂຄດຫຼາຍເລີຍທຸກຄົນ ພີ້ ພຸ້ນ. ປ້າດ ໂຄດຫຼາຍເລີຍ. ດຽວນ້ອງປານຊິເກັບເນາະ. ສາຍ ໄດ້ຫຼາຍຢູ່ບໍ່? ໃສ? ເອີ ໄດ້ຫຼາຍຢູ່. ໂອ້ ຈ້າ ຂີ້ດິນ ຂີ້ດິນຊ່ຳຊິລ້າງເນາະ. ນ້ອງປານໄດ້ບໍ່ຫຼາຍປານໃດ ໄດ້ບໍ່ຫຼາຍປານໃດເນາະ. ຝົນຕົກຕອນນີ້ທຸກຄົນ ກະຊິໄດ້ເດີນທາງກັບ. ຝົນຕົກ ພາກັນກັບບັດນີ້ ກັບແລ້ວເນາະ. ເຮົາຍ່າງມານີ້ກະໄກເຕີບແລ້ວ ຝົນຊິຕົກແລ້ວ ແລ່ນ ພາກັນແລ່ນເມືອແລ້ວບາດນີ້. ເມືອຍັງຊິລ້າງອີກທຸກຄົນເອີຍ ລ້າງນີ້ກະໃຊ້ເວລາຫຼາຍເຕີບຢູ່ໄດ໋ນີ້ ຊາມຊິແລ້ວພຸ້ນ ໄດ້ຜູ້ລະຖົງ ຜູ້ລະຖົງເນາະ. ເມືອນີ້ກະຊິລ້າງເນາະ. ໄປໆ ເມືອ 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 ເມືອ. ນີ້ເນາະ ຫຼັງຈາກທີ່ວ່າເກັບມາແລ້ວກໍເລີຍເອົາມາແຊ່ ໂຕນີ້ຂອງສາວນິດເນາະ ໂຕນີ້ຂອງສາວນິດເດີ ໂຕນີ້ຂອງນ້ອງຈິມ ນ້ອງຈິມมี่ໂຕນີ້. ອັນນີ້ກໍຄືຂອງນ້ອງປານເນາະ ເອົາມາແຊ່ໄວ້ກ່ອນນີ້. ນີ້ ໜ້າຕາກໍຈະເປັນປະມານນີ້ເດີທຸກຄົນ. ໂອ້ຍ ກ້ອງກໍບໍ່ຢາກໂຟກັສປານໃດເນາະ ເບິ່ງ ກ້ອງກໍບໍ່ຢາກອັນນັ້ນປານໃດ ເບິ່ງ ນີ້ ນີ້ ປະມານນີ້ເດີທຸກຄົນ. ບ້ານທຸກຄົນເອີ້ນອີ່ຫຍັງເນາະ ຄອມເມັນມາແດ່ເນາະ. ບ້ານນ້ອງປານເອີ້ນເຫັດລະຄອນເດີເນາະ. ກໍຊິລ້າງ ອັນນີ້ລ້າງໄດ້ລະເທື່ອໜຶ່ງເນາະ. ນີ້ຊິມາໃສ່ ກໍຊິສະອາດດີນີ້ ບໍ່ເປັນຕາຂີ້ດຽດດອກເນາະ ບໍ່ເປັນຕາຂີ້ດຽດເດີທຸກຄົນ. ນີ້ ເພາະວ່າເຮົາລ້າງຫຼາຍນ້ຳຫັ້ນນະ ເຮົາລ້າງຫຼາຍນ້ຳແລ້ວ ລ້າງຫຼາຍນ້ຳແລ້ວກໍຊິມາແຊ່ນ້ຳເກືອອີກເນາະ. ນີ້ ນີ້ເນາະ ຄືຊິສະອາດຢູ່ເນາະ. ຊິລ້າງໄປເລື້ອຍໆເນາະ. ນີ້ ອັນນີ້ກະກ້ອງບໍ່ໂຟກັສປານໃດເນາະ. ຊ້ຳຊິແລ້ວທຸກຄົນເອີຍ. ເພາະວ່າເດັກນ້ອຍເນາະ ລູກຫຼານຫຼິ້ນດອນບໍ່ອຶດບໍ່ຢາກ. ຊິລ້າງໄປເລື້ອຍໆເດີທຸກຄົນ ຊິລ້າງໄປເລື້ອຍໆ. ລ້າງເທົ່າໃດນ້ຳແຮງດີເນາະ ລ້າງຫຼາຍນ້ຳແຮງດີເນາະ. ອັນນີ້ຄືນ້ອງປານເກັບຂີ້ຫີນອອກຮຽບຮ້ອຍເບິດແລ້ວເນາະ ບໍ່ໄດ້ວ່າຊິຮຸບແນວນີ້ລ້າງແນວນີ້ເລີຍນະ ເກັບເທື່ອລະໜ້ອຍເທື່ອລະໜ້ອຍເນາະ. ຖ້າຂອງສະໜິດ ອັນ ໃຫ້ເພິ່ນລ້າງເອງເນາະ ເພາະວ່າຂີ້ຫີນຫຼາຍໂພດ. ເວລາຮຸບຈັ່ງຊີ້ກະເບິ່ງອີກເນາະ ເບິ່ງຕື່ມອີກ ຄັນມີກະເອົາອອກເນາະ. ຕັກເຂົ້າ ຕັກອອກ ຕັກອອກ ຕັກເຂົ້າ ຈັ່ງຊີ້ລະທຸກຄົນ ຊ້ຳຊິແລ້ວເນາະ ຊ້ຳຊິໄດ້ກິນນີ້ ບໍ່ແມ່ນຂອງງ່າຍເດ້ນີ້. ອັນນີ້ຊຶ່ງນ້ອງປານລ້າງແລ້ວຮອບທີສາມ ຮອບທີສາມແລ້ວເນາະ ລ້າງເນາະ ຮອບທີສາມ ຕັກອອກມາອີກ ຕັກອອກມາອີກ ເທື່ອສີ່ ເທື່ອຫ້າ ເທື່ອຫົກພຸ້ນແຫຼະ ຈັ່ງຊິແລ້ວເນາະ ເພື່ອທຳຄວາມສະອາດ. ຫຼັງຈາກທີ່ວ່າໄດ້ສະອາດຮຽບຮ້ອຍແລ້ວເນາະ ຊິທຳການແຊ່ນ້ຳເກືອເນາະ ລ້າງດ້ວຍນ້ຳເກືອ. ບາດນີ້ລ້າງດ້ວຍນ້ຳເກືອແລ້ວ ແລ້ວປຶບ ແລ້ວກະສຳເລັດເປັນທີ່ຮຽບຮ້ອຍເນາະ. ບາດນີ້ຖ້າວ່າເຮົາຊິຫາໄວ້ເນາະ ຫາໄວ້ໃສ່ຕູ້ເຢັນນະ ຫຼືວ່າຜູ້ໃດທີ່ວ່າບໍ່ມີຕູ້ເຢັນກະຕາກແຫ້ງກະໄດ້ເນາະ ຕາກແຫ້ງແລ້ວ ຖ້າຊິກິນຈຶ່ງເອົາມາແຊ່ນ້ຳກະໄດ້ຄືກັນເນາະ. ແຕ່ວ່ານ້ອງປານມັກມີຕູ້ເຢັນ ກະເລີຍຫາໃສ່ຕູ້ເຢັນໄວ້. ໂຕນີ້ຂອງເອື້ອຍເນາະ ຫຼືວ່າສາວນິດພາຊົມ ປະໃຫ້ເພິ່ນລ້າງເນາະ. ອັນນີ້ເນາະທຸກຄົນ ຫຼັງຈາກທີ່ວ່ານ້ອງປານລ້າງແລ້ວ ກະຊິໄດ້ໜ້າຕາປະມານນີ້ເດີ ໂຄດສະອາດເລີຍທຸກຄົນ ໂຄດສະອາດເລີຍ ບໍ່ເຊື່ອມາກິນໄດ້ເນາະ. ສຳເລັດເປັນທີ່ຮຽບຮ້ອຍແລ້ວເດີ ເຮັດນີ້ເດີ. ຖ້າຄລິບໜ້າເນາະ ຊິມາເຮັດ ເຂົາເອີ້ນຫຍັງເກາະ ວິທີປຸງແຕ່ງກະຄື ລັກສະນະຄ້າຍຄືລາບເທົາເນາະ ແລ້ວກະຄ້າຍຄືວິທີເຮັດລາບໝາກຈອງຫັ້ນແຫຼະເນາະ ເຮັດປຸງແຕ່ງແບບດຽວເລີຍເນາະ ແຕ່ວ່າອັນນີ້ມັນຈະເປັນເຫັດລະຄອນເນາະ ກະຄືນ້ອງປານຄິດວ່າມັນແຊບກວ່າລາບເທົາເນາະ ຖ້າວ່າເຫັດລະຄອນກັບລາບເທົານີ້ ອັນໂຕນີ້ແຊບກວ່າເນາະ ສຳລັບນ້ອງປານເນາະ. ທຸກຄົນເຄີຍກິນບໍ່? ຄອມເມັນມາໄດ້ເດີ ທຸກຄົນເຄີຍກິນບໍ່? ແລ້ວກະເອີ້ນເຫັດ ເອີ້ນຈັ່ງໃດເນາະ? ຄອມເມັນມາໄດ້ເນາະ. ດຽວໄປເບິ່ງໃນຄລິບຕໍ່ໄປເນາະ ວ່ານ້ອງປານຊິເຮັດເມນູເຫັດລະຄອນສູ່ກິນເນາະ. ສຳລັບຄລິບນີ້ກະຈົບໄປພຽງເທົ່ານີ້ເດີ ແລ້ວພົບກັນໃໝ່ໃນຄລິບໜ້າ.